ສະບາຍດີ, ມື້ນີ້ຈະມາສອນກ່ຽວກັບການເຂົ້າລະບົບເນາະ, ລະບົບ EPA Topic ທີ່ວ່າສົ່ງຂໍ້ມູນໄປທຳງານທີ່ປະເທດເກົາຫຼີ. ໃຫ້ໄປ copy ເວັບໄຊຕົວທີສອງນີ້ມາເນາະ, copy ເວັບໄຊ copy ໄວ້ ຄັດລອກຂໍ້ຄວາມນະ. ບັດນີ້ຄັດລອກມາຖິ້ມໄວ້ໃນ Google ນີ້ເນາະ, ເອົາວາງໃສ່ ເອົາວາງໃສ່. ບັດນີ້ເສີດເຂົ້າໄປ ລໍຖ້າ ອອກມາລະ. ບັດນີ້ໃຫ້ເລືອກຈຸດນີ້ເນາະ, ອິນໂດເນເຊຍ ເຫັນບໍ່? ໄຟລ໌ອິນໂດເນເຊຍ ອິນໂດເນເຊຍ ຕິກເຂົ້າໄປ. ໃຫ້ເລືອກມາໃສ່ເປັນລາວເນາະ, ຕົວສຸດທ້າຍ ລາວ. ບັດນີ້ກົດຄຳວ່າ Go ອີກນະ, ຄຳວ່າ Go ຢູ່ທ້າຍນີ້ Go. ນີ້ ໜ້າຕ່າງຂອງເຮົາຈະເປັນພາສາລາວມາລຽບຮ້ອຍເນາະ. ບັດນີ້ຂັ້ນຕອນທີສອງກໍຄືເຂົ້າໄປຫາ Sign up ເນາະ, Sign up ຕົວນີ້ Sign up ເຂົ້າໄປ. ບັດນີ້ຕົວທີ່ມາຮອດນີ້ໃຫ້ເລືອກຄຳວ່າ ຖັດໄປເນາະ, ຖັດໄປນີ້ເລີຍ ຖັດໄປ ຖັດໄປ. ບັດນີ້ອອກມາເລີຍບໍ່? ອອກມາແລ້ວ. ບັດນີ້ຖັດໄປ ບລັອກທີໜຶ່ງເນາະ, EPA Topic ບລັອກທີໜຶ່ງ ສັງເກດດີໆເນາະ, ບລັອກທີໜຶ່ງ ໃຫ້ພິມເລກລະຫັດ. ເລກລະຫັດຂອງເຮົາແມ່ນເລກຕົວໃດເນາະ? ສຳລັບຂອງຂ້ອຍມັນຈະເປັນຕົວທີໜຶ່ງນີ້ເນາະ, 106 016 2018 4 ເນາະ, 4 ຕົວໃຫຍ່ ພິມຕົວໃຫຍ່. 500 50 90035 53 ເນາະ, 90053. ບັດນີ້ເລກຕົວທີສອງ ໃຫ້ກົດອັນເລກບັດພາສປອດໃສ່ນະ, ຂອງຂ້ອຍຈະເປັນ 00100217 ນະ, ກົດເຂົ້າໄປ. ບັດນີ້ກົດເຂົ້າຫາ Confirm ນະ, Confirm ຢູ່ຈຸດແຈນີ້ Confirm ເຂົ້າໄປ. ອອກມາແບບນີ້ແລ້ວ, ອອກໜ້າຕ່າງມາແບບນີ້ແລ້ວ. ບັດນີ້ໃຫ້ຕິກເຂົ້າຫາບລັອກນ້ອຍໆຕົວນີ້ນະ, ບລັອກນ້ອຍໆນີ້ ກົດໃສ່ ກົດຕິກໃສ່. ມັນຈະມີຫ້າບລັອກເນາະ, ນັບດີໆ ມັນຈະມີຫ້າບລັອກນ້ອຍ. ກົດໃສ່ ກົດຕິກໃສ່ ກົດໃສ່ ຕິກໃສ່ ຕິກໃສ່. ບັດນີ້ເມື່ອເວລາຕິກໝົດແລ້ວ ເຮົາມາເລືອກຄຳວ່າ Next ເນາະ, Next ຢູ່ແຈນີ້ Next ເຂົ້າໄປ. ບັດນີ້ມາສັງເກດຂໍ້ມູນວ່າຂອງເຮົາຍັງມີຢູ່ບໍ່? ສະແດງວ່າຂໍ້ມູນເຮົາຍັງບໍ່ມີເນາະ, ຂໍ້ມູນເຮົາບໍລິສັດຍັງບໍ່ໄດ້ປ້ອນ